ຂອງຂ້ອຍຄືບໍ່ຂຶ້ນນິດ ກາເຮຍ. ຂອງເຮົາແຮ່ງເຮັດຫຍັງກໍບໍ່ໄດ້. ອາຈານຈ້ອຍວ່າໃຜມານະ? ເວົ້າໄປກໍບໍ່ຈ້ອຍນະ. ຮະ? ໂຕເຮັດຂຶ້ນນະ. ຂ້ອຍຂຶ້ນແລ້ວ ມັນມາຢູ່ນອກ ຂ້ອຍມາແຕ່ຢູ່ນອກ. ບໍ່ແພ້ບໍ່ຈ້ອຍບໍ່ໄດ້ນີ້. ບໍ່ແພ້ບໍ່ຈ້ອຍ. ແຕ່ຂ້ອຍບໍ່ໄດ້ອັບລົງ ມາຊື່ໆ. ຖ້າມັນລົງເທົ່າໃດຄລິບເລີຍເດ້ ວ່າຍັງບໍ່ໄດ້ຈັກຄລິບ. ໄປຊື້ໝູນີ້ບໍ່ເມື່ອກີ້ນີ້ນ້ອງແຕ? ຢູ່ໃສກິນ? ແກງເຫັດ. ແກງເຫັດ ຊີ້ນໝູ. ອໍ ທາງແຖວນີ້ບໍ່ມີບໍ່ ຮ້ານນຳທາງ? ຊິເຮັດຫຍັງກໍທອດ. ຄືເຫັດໃຫຍ່. ເຫັດແຫ້ງ. ເອີ ບໍ່ ເອົາຫຍັງ. ຕັ້ງແຕ່ຈ່ອຍໂຊມແທ້. ເມື່ອຍບໍ່ນ້ອງແຕ? ເມື່ອຍ ເມື່ອຍ. ເນາະ ບ່າວວຽງ. ແມ່ນຢູ່ ໄປເບິ່ງ. ຂາດສານອາຫານບໍ່? ຢ່າເອົາໜາເດີ. ກໍເລີຍກິນໝູໃຫ້ຊິອ້ວນໆຂຶ້ນມາຈັກໜ້ອຍ. ມັນຍັງເພີ່ມສານອາຫານເດ້. ຫຼໍ່ອີ່ຫຼີບໍ່ ຈ້ອຍ Channel ເຮົານີ້ ເຂົ້າກ້ອງຂ້ອຍແລ້ວ ຂາວໃສ. ຕ່າງເດ້ເນາະ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ. ນ້ອງແຕກໍມາເປັນທີ່ຮຽບຮ້ອຍ ເພິ່ນໄປຊື້ແນວກິນກິນນີ້ ຂີ່ລົດ 125 ບ່າວບອດໄປ ເພິ່ນວ່າ. ປາດໂຕ ເປັນໃດ ຄັກບໍ່ຂີ່ລົດນະ? ຮະ? ໄດ້ຫຍັງລະມາກິນ? ໄດ້ຊີ້ນໝູ ເອົາມາເຮັດແຫ້ງ. ອ້າວ ຍ່າງມາແຕ່ເຮືອນແມ່ຕຸແກ້ວ ລະບໍ່ຮູ້ວ່າທີມງານມາ ຄືເຫັນລົດບາດນີ້ ຕັດພາບມາບາດນີ້. ຕັ້ງເຫັນລົງກັນນີ້. ໂພດໂພໄດ໋. ສະບາຍດີເດີ ສະບາຍດີ. ສະບາຍດີ ສະບາຍດີ ສະບາຍດີພີ່ນ້ອງເອີຍ. ມາ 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 ມາຄຸຍໃສ່ກັນ. ໃຊ້ນ້ຳນະ. ເຮົາຊິບໍ່ໄດ້ຫວ່ານເດີບັດນີ້ເດີ. ຮະ? ເຮົາຊິບໍ່ໄດ້ຫວ່ານໝູຂຸດຫ້ອງນ້ຳຊ່ອຍມື້ນີ້. ເອົາແບບນັ້ນບໍ່? ເອົາແບບນີ້ໄດ໋. ເອົາເຮັດນຳເດ້ເນາະ. ເອົາມາແບ່ງເນາະ ສາກນຳໄປເດີ. ເອົາສາກນຳໄໝ? ບໍ່ ຍັງມີຢູ່ຕອນນີ້. ສາກໂລດ ມີກໍໄດ້ ກັນໄວ້ ບັດຂ້ອຍເມືອແລ້ວບໍ່ໄດ້ສາກໄດ໋ ຂ້ອຍເຕັມແລ້ວ. ຮະ? ຢືມໄວ້ກ່ອນເນາະ. ນີ້ ຂ້ອຍຍັງບໍ່ໄດ້ເບິດ. ບໍ່ ຂ້ອຍໄດ້ 90 ປາຍລະ. ເອີ. ມັນເອົາຈັກສາກໂຕທີ່ອັນນັ້ນໂຕນັ້ນກ່ອນກໍໄດ້ ໂຕນັ້ນເດ້. ເພາະວ່າຢ້ານມັນຕັດໄປແບບວານນີ້ນະ. ຕັດປຶບເດ້ບໍ່? ໄປສັບເພິ່ນສູ້ຊີວິດເດ້ວານນີ້ ໂຕນີ້ແຫຼະນີ້. ແບບດຽວກັບອັນຮຸບໃສ່ນີ້. ຮະ? ແບບດຽວກັບຮຸບໃສ່ນີ້ ມັນເຕັມໄວ້ນະ. ອັນນີ້ບໍ່? ເອົາເດ້. ຊື້ເທົ່າໃດເຮີ້ຍນີ້? 380,000. ຂາຍຕໍ່ບໍ່ ບ້ານເຮົານີ້? ຂາຍຕໍ່ ເອົາຈັກ 500,000 ໄປ. ແສນໜຶ່ງ. ເອີ. 380,000 ຕິ? ແມ່ນໆໆ. ໂອ້ ຢາກໄດ້ເດ້ເນາະ. ຊື້ວົງໃດເຮີ້ຍນະບໍ່? ຢູ່ໃສນີ້? ໃນຮ້ານໂທລະສັບຕະຫຼາດເຊໂນແຫຼະ. ຢູ່ນັ້ນແລ້ວບໍ່? ແມ່ນໆໆ. ໂອ້ ດີ ໂອ້ຍ ຄັກໄດ໋ນີ້. ຢາກໄດ້ເດ້ ແບບຮຸບໃສ່ນີ້. ເຮົາຕ້ອງເລືອກຂ້າງໃນບໍ່ສາຍນີ້? ເຫຼືອອີກ 46 ນາທີເຕັມບູລູນີ້. ນີ້ເດ້ ຄັນເຈົ້າເບິດນະ ເຈົ້າກໍດຶງມາສາຍນີ້ ເພາະວ່າຂ້ອຍຊິເມືອແລ້ວນີ້. ໂອ້ ເຈົ້າສາຍນີ້ນີ້. ໂອ້ ຮ່ວມສອງຮ່ວມສາມກໍໄດ້ອີກ. ໂຍ ກໍໄດ້ ສາຍໂຕອີກບໍ່ນີ້? ແມ່ນ. ໂອ້ ທຳມະດາໄດ້ອີກເນາະ. ຄົນອີກເນາະ. ຄັກເນາະ. ຫຼືວ່າມີສາຍມາສຽບຢູ່ນີ້ກໍໄດ້ນີ້ ນີ້. ໂອ້ ໂອ້ ປະດົນເລີຍ ຂ້ອຍລາກໄປ ເອົາເດີ. ຮະ? ຄັນບໍ່ເຫັນແມ່ນຂ້ອຍເອົານີ້. ໂອ້ຍ ຂ້ອຍກໍຊິໄດ້ນຳ ຂ້ອຍກໍຊິໄດ້ຮູ້ຈັກບ່ອນນຳແລ້ວຊະ. ບອກໄວ້ຕິ. ບອກໄວ້ລະ. ຫາກໍມາຮອດບໍ່? ຫາກໍຮອດພີ່ນ້ອງ. ຂ້ອຍລະບໍ່ຮູ້ເມືອ ຂ້ອຍນັ່ງນອນຢູ່ຫຼັງຫ້ອງນ້ຳແມ່ຕູ້ແກ້ວ ໃນຕຽງຊ່າງວຽງເຮັດໃໝ່. ເຮັດໃໝ່ບໍ່ນະ? ແມ່ນ ແລ້ວລາວ. ເອີ ພາກັນເມືອໃນເບົາດີກັບຊ່າງວຽງກິນນີ້ເນາະ. ເມືອແລ້ວ ຂ້ອຍວ່າຊິພາລາວ ມາຢູ່ວ່າ ເມືອເລີຍແລ້ວ. ຂ້ອຍວ່າຊິເມືອ ພາຊ່າງວຽງເມືອ ນ້ອງແຕວ່າຢືມລົດ ອໍ ໄປຊື້ແນວກິນລາວວ່າ. ກໍເລີຍບໍ່ທັນໄດ້ເມືອບາດນະ. ຂ້ອຍຖ່າຍຈົບຄລິບນີ້ຂ້ອຍກໍເມືອແລ້ວບາດນີ້. ໂອ້ຍ ຫາກໍທ່ຽງໜຶ່ງ. ເຮົາວ່າຊິຫວ່ານໝູຂຸດໝາກອັນຫ້ອງນ້ຳຊ່ອຍຢູ່. ເດ້ນີ້ ຂ້ອຍລຸຍເຊົ້ານີ້ ພາກັນລຸຍເລີຍຕິ. ເປັນຊວານຜູ້ຂ້ອຍຂຸດ. ອໍ ວ່າຊິໜ້ອຍບໍ່ ເປັນຊວານປາຍພຸ້ນ. ຊວານປາຍພຸ້ນຕິ. ແມ່ນ ຊິໜ້ອຍແຮງຕິ. ເອົາໄປຫານ້ອງເພິ່ນກ່ອນເດີ. ໂດຍ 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 ໂດຍ. ປາດໂຕ ຕັດພາບມາທາງນ້ອງແຕກຳລັງຊິລາບງົວ. ລາບງົວ. ຮະ? ແລ່ໃຫຍ່ແບບນັ້ນເລີຍບໍ່? ລາວຊິທອດບໍ່? ໃຫ້ເຊຟບອຍຈັດການ. ເຊຟບອຍຈັດການເລີຍ. ລຸກໆ ລາວອະ ເຊຟຕົວຈິງ. ເຊຟບອຍສັ່ງໃຫ້ລຸກເລີຍ. ນັ່ງດີໆ. ຂຽງກະລຽງຄັກ. ຂອງຂ້ອຍຄືບໍ່ຂຶ້ນນິດກະເຮຍ. ຂອງເຮົາແຮ່ງເຮັດຫຍັງກໍບໍ່ໄດ້. ອາຈານຈ້ອຍວ່າໃຜມານະ? ເວົ້າໄປກໍບໍ່ຈ້ອຍນະ. ຮະ? ໂຕເຮັດຂຶ້ນນະ. ຂ້ອຍຂຶ້ນແລ້ວ ມັນມາຢູ່ນອກ ຂ້ອຍມາແຕ່ຢູ່ນອກ. ບໍ່ແພ້ບໍ່ຈ້ອຍບໍ່ໄດ້ນີ້. ບໍ່ແພ້ບໍ່ຈ້ອຍ. ແຕ່ຂ້ອຍບໍ່ໄດ້ອັບລົງ ມາຊື່ໆ. ຖ້າມັນລົງເທົ່າໃດຄລິບເລີຍເດ້ ວ່າຍັງບໍ່ໄດ້ຈັກຄລິບ. ໄປຊື້ໝູນີ້ບໍ່ເມື່ອກີ້ນີ້ນ້ອງແຕ? ຢູ່ໃສກິນ? ແກງເຫັດ. ແກງເຫັດ ຊີ້ນໝູ. ອໍ ທາງແຖວນີ້ບໍ່ມີບໍ່ ຮ້ານນຳທາງ? ຊິເຮັດຫຍັງກໍທອດ. ຄືເຫັດໃຫຍ່. ເຫັດແຫ້ງ. ເອີ ບໍ່ ເອົາຍາວເລີຍ. ຕັ້ງແຕ່ຈ່ອຍໂຊມແທ້. ເມື່ອຍບໍ່ນ້ອງແຕ? ເມື່ອຍ ເມື່ອຍ ເນາະ ບ່າວວຽງ. ແມ່ນຢູ່ ໄປເບິ່ງ. ຂາດສານອາຫານບໍ່? ຢ່າເອົາໜາເດີ. ກໍເລີຍກິນໝູໃຫ້ຊິອ້ວນໆຂຶ້ນມາຈັກໜ້ອຍ. ມັນຍັງເພີ່ມສານອາຫານເລີຍ. ຫຼໍ່ອີ່ຫຼີບໍ່ ຈ້ອຍ Channel ເຮົານີ້ ເຂົ້າກ້ອງຂ້ອຍແລ້ວ ຂາວໃສ. ຕ່າງເດ້ເນາະ. ເຮັດຜູ້ບ່າວຂຶ້ນເພິ່ນຄູ່ມື້ນີ້ເນາະ. ບັດຊິທ້ວງກັນເນາະ. ອ້າວ ສະບາຍດີເດີ ສະບາຍດີ. ມື້ນີ້ເຮົາຊິມາວານໝູ່ຄູ່ ຄົນຄູ່ ຄົນໃສ່ກັນວ່າ ຄົນໃສ່ກັນ ແຕ່ວ່າແດດອ່ອນພຸ້ນແຫຼະ. ຄັນວານນີ້ຕ້ອງມີອັນແນວມາຍອມໄດ໋. ເພາະວ່າເຮົາບໍ່ມີຕູ້ຢອກຕູ້ເຢັນ ມີຫຍັງກະ ເຮົາຊື້ມານີ້ ເຮົາກໍຕ້ອງໄດ້ເຮັດຕາກແຫ້ງໄວ້ເນາະ. ຄຳບໍ່ນັ້ນນະມັນຊິເນົ່າ. ເຂົາຄືບໍ່ເຮັດລູກທຸ່ງອອກມາເນາະ ແບບມັນມີຜູ້ມັກລູກທຸ່ງ. ມັນໜາໂພດບໍ່ຈັກ. ເພາະວ່າຄົນເຮົາມັນ ຢາກນ້ອຍໆ ເປັນບາງໆ ມັນຈັ່ງ ມັນກິນໝົດໄວບໍ່ເນາະ. ເຮັດຄັກໆເລີຍເດ້ຊິ. ຈັກ ມັນແລ່ຍາກກໍຕັດເຄິ່ງ ມັນຄືຕີຫຼາຍຢູ່ວ່າ. ເອົາແລ້ວເນາະ ຕ້ອງຕີແດ່ໜ້ອຍໜຶ່ງ ໃຫ້ເຮັດບໍ່ຖືກໃຈ. ຕ້ອງສອນໄປນຳແດ່ເນາະ. ຕັດເຄິ່ງໂລດ ຕົວນີ້ເນາະ ມັນກໍໄດ້ຫຼາຍຂຶ້ນ. ເຮັດແນວໃດມັນຊິອັນ ສະບາຍດີເດີ ມາເອົາທາງຫຼັງໂລດເນາະ. ສະບາຍດີ ສະບາຍດີ. ເຮັດຫຍັງນະ? ເບິ່ງເພິ່ນແລ່ຊີ້ນໝູ. ຊິເຮັດແຫ້ງບໍ່? ຄືເຮັດແຫ້ງນະ ຊອຍໄປຊິເນາະ. ແຫ້ງ ໝູແດດດຽວ ມັນຊິເປັນໝູບົດດຽວບາດ. ໝູແດດ ເນາະ ມັນຈະແດດໆບົດໆຢູ່ເດ້. ຈັກຊິແດດ ກຶ່ງແດດກຶ່ງບົດຢູ່ຕິ. ເຮົາຖ່າຍຄລິບນີ້ເຮົາກໍຊິເມືອແລ້ວເນາະ ບໍ່ຈ່ອຍເນາະ. ເມືອແລ້ວບໍ່? ເມືອແລ້ວບາດ ມັນຊິເມືອລົງຄລິບຢູ່ເຊໂນກ່ອນ. ໃຜບໍ່ໄດ້ຮັບບໍ່ຢູ່ເຊໂນ? ຈະໄດ້ຂ້ອຍມາໝ່ອງບ້ານນາຊາຍນີ້ ລັບປຶບໄປເລີຍ ສັນຍານບໍ່ມີ. ຈະໄດ້ຢູ່ເຊໂນເຮົາ. ຢ່າເອົາມືອອກໄປນຳເດ້. ໂອ້ ພຸດໄປຫຼາຍນິ້ວເຕີບແລ້ວ. ເອົາມືອອກໄປອີກບໍ່ແມ່ນ. ຊິເຮັດແຫ້ງໄປແລ້ວບໍ່? ເປັນຫຍັງບໍ່ ວ່າຊິເອົາອີກບໍ່ເດນ? ບໍ່ ເບິ່ງມັນຄືກັນບໍ່ຫັ້ນນະ. ລະບົບ ເອົາລະບົບບໍ່? ຄືກັນ ຄືກັນ ຂາຍໄດ້ເບິດ ຂາຍໄດ້ເບິດ ຄືກັນ. ຢ້ານອັນໝຸ່ນແບບຄືເວົ້າດີມັກບໍ່? ເວົ້າດີມັນຈະຊື້ຕົວໝຸ່ນບໍ່? ແມ່ນ ເພິ່ນວ່າ ໝຸ່ນໄດ້ ໝຸ່ນບໍ່ໄດ້ນະ. ເຮົາເປີດປີກຕົວນີ້ບໍ່ໄດ້ເດ້. ອໍ ເມືອສົ່ງສາງວຽງ ເມືອແລ້ວ ຂ້ອຍວ່າຊິພາເມືອ ເຈົ້າເພິ່ນບໍ່ໃຫ້ຂ້ອຍເມືອ ມາ ເອີ ລາບກິນນະ ຊີ້ນໝູນີ້ ບໍ່ຈ່ອຍຫິວເຂົ້າພໍດີນີ້. ຈະຊິລາບບໍ່? ເວົ້າຫຍອກຊື່ໆ ໃຫ້ກິນແລ້ວ. ໄປຊິລາບ ແມ່ຕູ້ແກ້ວ ຮະ ໄປຊິລາບ ເອົາປາກະປ໋ອງໃຫ້ກິນ ກິນແລ້ວ ກິນແລ້ວ ປັ້ນທ້ອງກ່ອນຈັ່ງເມືອລາວວ່າ ໄປກິນເຂົ້າແລ້ວຢູ່ຕໍ່ອີກຄລິບໜຶ່ງ. ດຽວຈັດໃຫ້. ເອົ້າ ວ່າຊິກິນນ້ຳເຢັນ ລືມເອົານ້ຳເຢັນມາຕົວນີ້. ເຮີ້ຍ ຢູ່ລົດພຸ້ນນະ. ຮະ ຢູ່ລົດພຸ້ນນະ. ເອີ ຕູ້ ນ້ຳໃຜນະ? ເອົາຂ້ອຍແລ້ວ ຕູ້ມາ ໃຫ້ກິນກ່ອນ. ເອີ ກິນແລ້ວ ເປີດລົດໃຫ້ເບິ່ງຫັ້ນ. ເອົາດີໆເດີ. ເບື້ອງນີ້ວ່າຈະນັ້ນ ບໍ່ໄດ້ ເອີຍ ບໍ່ໄດ້ຕິດ ບໍ່ຂັບເນາະ. ເລື່ອງນັ້ນ ແລ້ວແຫຼະ ຮຽບຮ້ອຍ. ໃຜຊິໝັກບັດນີ້? ເຈັບບອຍໄປຕຳກະທຽມອີກບັດ. ຊິຕຳໄກ່ແທ້ ມາຕຳໄກ່ເມຍນະຕິ. ໄປເບິ່ງເຊັບບອຍຕຳກະທຽມກັນ. ໃສ່ຈັກກີບ ສອງນັບ ນັບນຳບໍ່ ຫຼືວ່າບໍ່ນັບ? ໝົດຫົວໜຶ່ງພໍດີ. ໃສ່ພິກນີ້. ໂລໜຶ່ງພໍດີໄດ້ບໍ່ນີ້ນ້ອງເກ? ບໍ່ເຖິງ. ບໍ່ເຖິງໂລຊ້ຳ. ອໍ ເທົ່າໃດນີ້? 80. ຖ້າເປັນໂລນີ້ ໂລລະແສນບໍ່? ໂລ 80. 85 ຄືບໍ່ເອົາຮອດໂລຊ້ຳ ແຄ່ 5,000 ເອງ. ມັນເປັນຕອນແບບພໍດີເປະແບບນີ້ແຫຼະ. ເອົາຊ່ຳນີ້ເລີຍ. ອາດຈະສຽບໃສ່ເມນູຫຼາຍໆເດີນ້ອງເດີ. ບາງຄົນກໍຊິມັກແບບວ່າໃສ່ນ້ຳຕານນຳໄດ້ ມັກ. ມາລອງໄຂ່ມັນເປັນຫຍັງ? ລ້າງນຳບໍ່ນີ້? ແມ່ນ ຕ້ອງລ້າງ. ຢ້ານວ່າ ຢ້ານຄວາມນົວມັນອອກ. ລ້າງກ່ອນ. ຄິດຢາກນະ ອີກຢາກກິນຊີ້ນງົວ ມັນບໍ່ມີ. ບໍ່ມີບໍ່ຢູ່ແກງເຫັດ? ມື້ອື່ນເດ້ ວັນພຸດເພິ່ນຖ້າ. ເອົາ ປົກກະຕິເຂົາຊິມີທຸກວັນພຸດບໍ່? ບໍ່ ແມ່ນບໍ່ ແມ່ນວ່າມື້ ສົມມຸດມື້ນີ້ວັນຄານ ເພິ່ນບໍ່ໄດ້ຄ້າ ເພິ່ນຖ້າຄ້າ. ໃຫຍ່ເນາະ. ຄຸກກະຕຳກ່ອນ ຂ້ອຍຢ້ານຕຳຫົວນະ. ໄອ້ ກິນເຂົ້າກິນນ້ຳແລ້ວບໍ່ນ້ອງ? ກິນແລ້ວບໍ່ເຂົ້ານະ? ຍັງ. ກຳລັງນີ້ແຫຼະ. ກິນເດີ ກິນເດີ ດຽວໃຫ້ນ້ອງເຕຂຸດຫ້ອງນ້ຳມື້ນີ້. ຂຸດຢູ່ບໍ່? ຂຸດຢູ່ໃດ? ຈະຈົບແລ້ວມື້ນີ້ນະ. ໄດ້ຫຼາຍສ່ວນແລ້ວ. ໄດ້ຫຼາຍສ່ວນ. ໃຜໄດ້ຫຼາຍກັບນ້ອງເຕ? ນ້ອງນີ້ແຫຼະ. ນ້ອງບອຍແລ້ວໄດ້ຫຼາຍ. ນ້ອງໄດ້ຫຼາຍສ່ວນແລ້ວ. ມັນເປັນເທັກນິກການອັນເຮັດຊີ້ນແຫ້ງບໍ່? ແມ່ນ ລ້າງນີ້ ເຕັກນິກສູດຂອງໃຜຂອງມັນ. ສູດຂອງທາງນ້ອງເຕ ເພິ່ນຊິປຸງດ້ວຍວິທີໃດ? ເພິ່ນຊິໃສ່ຫຍັງກ່ອນ? ຊິໃສ່ຫຍັງກ່ອນ? ໃສ່ ມີສູດມີຫຍັງກ່ອນບໍ່ດຽວນີ້? ຮະ? ຈັ່ງວ່າ ນຳອັນ ຜູ້ລະຄົນກໍໃສ່ເກືອກ່ອນ. ອັນນີ້ໃສ່ກະທຽມ ອັນນີ້ໃສ່ກະທຽມກ່ອນ. ໃສ່ກະທຽມກ່ອນ. ໃສ່ເປັນນົວກ່ອນເນາະ. ຄົນໂຄເດງ ໂຄເດງ ໂຄເດງເຂົ້າກັນເລີຍເນາະ. ເບິ່ງໃສ່ຄັກໆ ນົວໆ ມັນຍັງເຂົ້າເນື້ອ. ມັກແດດດຽວ ຄືວ່າໄດ້ທອດແຊບເນາະ ປີ້ງກໍແຊບເດ້ ແດດດຽວ. ບໍ່ລະບໍ່ເຊື່ອ. ເອົາ ຢາກໃສ່ກໍໄດ້ ນ້ຳຕານຢາກໃສ່ກໍໄດ້ເນາະ. ນ້ຳຕານໃສ່ຈັກໜ້ອຍ. ແລ້ວແຕ່ຜູ້ມັກ. ແລ້ວແຕ່ຄົນມັກເດ້. ແລ້ວແຕ່ຄົນມັກກິນໄດ້. ກິນມັນແຕ່ງງານເກີນ. ໃສ່ນ້ຳຕານນຳ. ໃສ່ຊີມເຄັມມັນກໍນານເບິດ. ບໍ່ ສາລີບອກວ່າແມ່ນຢາກນົວ ໃສ່ເປັນນົວຫຼາຍໆ. ໃສ່ນົວຫຼາຍໆ. ໃສ່ຫຼາຍແຊບຫຼາຍເດ້. ເອົາໜ້ອຍໜຶ່ງນີ້ໝົດພໍດີ. ນ້ຳຕານເທໃໝ່ເລີຍເນາະ. ເອົາມານີ້ກໍກອງເທິດໆຢູ່ນີ້ເນາະ. ເກັບຮຽບຮ້ອຍແລ້ວບາດນີ້. ເຮັດໄດ້ບາດນີ້ ໃສ່ນ້ຳມັນຫອຍນຳ. ແລ້ວຊ່າງເພິ່ນມາແຕ່ທາງວຽງຜູ້ດຽວເລີຍ ທາງເຮັດໃຫ້. ທາງທີມງານເພິ່ນຈັກຄົນຊະ? ສາມ. ສາມຄົນ. ຊ່າງວຽງ ແລ້ວກໍຊ່າງຄຳດີ ແລ້ວກໍຊ່າງນິດ. ເພິ່ນບໍ່ມາມື້ນີ້ ເພິ່ນລົດເພິ່ນເພເນາະ. ລົດຕາຍບໍ່? ລົດຕາຍຄືວ່າຊີ້ນະ. ທາງເປັນມື້ອື່ນເນາະ. ລົດຕາຍ ມື້ອື່ນເນາະ. ນອນແດດກໍເປັນມື້ອື່ນແລ້ວ ທາງເບິ່ງ. ນີ້ເດ້ ອັນນີ້ເຂົາເອີ້ນວ່າໝາກ ນາວ ເລັ່ນ. ເປັນນາວບໍ່? ນ້ອງບອຍເປັນຄົນປຸງ ນ້ອງແຕເປັນຄົນຄຸເລຄຸເລ ພີ່ນ້ອງເນາະ. ຂະລົນ. ລົນໄປນຳ ກະລົນໄປນຳ. ຊີມໄດ້ບາດນີ້ ມັນຍັງຊິຈັກຈາງເຄັມ. ຊີມພ້ອມບໍ່? ເຈົ້າຊີມແລ້ວບໍ່? ເອົ້າ ຄົນເຮັດຄົນເອົາ. ເອົາ ບາງຄົນເຂົາຫຼິ້ນ ຊິໃສ່ໝາກພິກບໍ່ ບໍ່ນະ? ແມ່ນແຫຼະ. ບາງຄົນດອກ ແຕ່ວ່າ ຈະໄດ້ຈັກຈາງຈັກເຄັມເນາະ. ວ່ານ້ອງຍັງຊິປີ້ງກິນເຂົ້າ ວຽງລາວເວົ້າແລ້ວ ໃສ່ກິນເຄັມແລ້ວ ໃສ່ນັ້ນເບິດ. ເວົ້າຫຍອກໄປຊື່ໃດ ຢ່າໄປໃສ່ ເວົ້າຫຍອກໄປຊື່ ໃສ່ ໃສ່ລົງໝົດ. ນ້ອງມັນປະຢັດ ປະຢັດງົບເດ້. ເຄິ່ງຫໍ່ນີ້ ເວົ້າຫຍອກເປັນອັນນີ້ບໍ່ໄດ້ເດ້ເນາະ. ເອີ ຕັ້ງແຕ່ຕ້ອງເຮັດອີ່ຫຼີຢູ່ແລ້ວ. ບໍ່ແລ້ວ ເຮັດ ໃຫ້ບໍ່ຈ້ອຍແລ້ວມາກິນຊ່ອຍ ຢ້ານມັນບໍ່ເບິດເດ້. ບໍ່ຈ້ອຍ Channel ວ່າ ຕັ້ງຢາກໃຫ້ແຕ່ບໍ່ຈ້ອຍກິນອີ່ຫຼີນີ້ເນາະ. ເອົາ ມັນເຄັມເດ້ ບໍ່ບອດກໍຊິກິນບໍ່? ບໍ່ແລ້ວ ໃຜຊິເຮັດເຄັມເນາະ ບ່າວສາລີ. ເອົາຊ່ຳຜູ້ດີກິນນີ້ແຫຼະເນາະ. ແມ່ນ ສາວເທືອງລາວມາຢູ່ເຮືອນແລ້ວເນາະ. ຫຍັງອັນນີ້ ເອົາໄປກ່ອນບໍ່? ເດັກພີ່ນ້ອງ ນ້ອງເພິ່ນຊິກ້ອຍແຈ່ວ ປະມານ 3 ຊົ່ວໂມງ. ໄວ້ຈັກ ຊື້ເອົາບໍ່? ຊື້ຕົວມາເມື່ອວານນີ້ຍັງກິນບໍ່ເບິດຢູ່. ເຂົາເຂົ້າມາຂາຍນີ້ ວ່າບໍ່ຕິດຊື່ ຍັງບໍ່ຄືອັນບ່າວຈ້ອຍເດ ຄັນບ່າວຈ້ອຍລາວຄຸຍສອງຄຳໜຶ່ງໄດ້ເຫຼືອມ. ຍັງເວົ້າ ຂ້ອຍ ບໍ່ຕິດຊື່ວານນີ້. ໃສ່ໝາກນາວນຳບໍ່? ບໍ່ ຈະດັງໄຟໜຶ່ງເຂົ້າ ຍັງໃສ່ໝາກນາວພ້ອມບໍ່? ຈັກແລ້ວ ສູດເດີບາດ ກ້ອຍແຈ່ວ ໂອ້ ກ້ອຍແຈ່ວ ໂອ້ ແຈ່ວ ທອດເອົາ. ນຶກວ່າອັນຊິເຮັດສົມແລ້ວໃສ່ໝາກນາວ. ດຽວ ມັນຊິກິນທອດຫຼືກິນ ບໍ່ແລ້ວ ແລ້ວແຕ່ນະ ຢ້ານວ່າມັນຈັ່ງສຸກໄວເນາະ ບ່າວຈ້ອຍ. ປີ້ງກໍແຊບ ຄົນລະແບບ. ໄປສຳລາຕິ ໄດ້ໂລດ. ຍັງຊິກິນເຂົ້າກັບເຂົ້າກ້ອຍແຈ່ວໄວ້ຖ້າ. ເອີ ອ້າຍເຈົ້າໄປໃສຊະ? ຈັກ ມື້ນີ້ໄປໃນບ້ານເລີຍ ບໍ່ອອກມາເລີຍ. ບໍ່ວ່າໄປໃນບ້ານຍັງບໍ່ເຫັນມາເລີຍມື້ນີ້. ແຕ່ເດິກເນາະໄປ ແມ່ນ ບໍ່ເດິກເທົ່າໃດ ປະມານ 9 10 ໂມງນີ້ລະໄປ. ເຈົ້າໄປຫາຖ່າຍຮູບໜ້າໃຫ້ເຂົາເຈົ້າພຸ້ນຈັກ. ເອົາ ບາດນີ້ພີ່ນ້ອງ ນ້ອງແຕເພິ່ນເຮັດກິນ ເຮົາຕັດພາບມາເບິ່ງປ້າແກ້ວກັນ ບອກໃຫ້ພັກຜ່ອນ ປ້າແກ້ວສັກຢາມາຍ່າງຢູ່ຫັ້ນກໍເປັນວິນເປັນເມົາແລ້ວແບບນີ້. ຄືຍາກເລີຍເຮັດແນວໃດ? ຮະ? ຄິດໄວ້ແຕ່ບໍ່ຮູ້ເມື່ອທີ. ໂດຍ ໄດ້ຕຽງແລ້ວ ເຈົ້າກໍລອງນັ່ງເບິ່ງຈັກເທື່ອລະຕຽງ ໄປ ໄປນັ່ງລອງເບິ່ງນະ ໄປລອງ. ຈະໄປມື້ນີ້ແຫຼະ. ຈຸມເຂົ້າໄປສູ່ເຂົາກິນ. ສູ່ໃຜກິນ? ເທືອງ. ສາວເທືອງນະ. ເອົ້າ ໃຜມາກໍແຕ່ງໃຫ້ກິນໝົດເດນີ້. ແລ້ວແນວນັ້ນກໍຄືກິນເພິ່ນສູ່ເຂົາກິນ. ໂອ້ ທີ່ຫາບໍ່ມີເດ້ຊະ. ໃຈດີອີ່ຫຼີປ້າແກ້ວນີ້. ກໍໃຫ້ກິນເນາະ. ເປັນໄດ ໄດ້ຕຽງບາດນີ້ແຮງໃຫຍ່ເນາະ. ໃຫຍ່ກວ່າໂຕນັ້ນໄດ໋ ຄັກອີ່ຫຼີ ຄັນຈະປັດນີ້. ສ່ຳເຈົ້າຊິນັ່ງ. ໂອ້ຍ ບາດນີ້ນະ ເພື່ອເພິ່ນເຮັດຕູ້ກໍແມ່ນຊິແລ້ວງ່າຍປານໃດ. ເອີ ຊ່າງກໍແບບນີ້ແຫຼະ ມື້ມາມື້ບໍ່ ຍັງບໍ່ມາເລີຍເນາະ ນັດກັນແລ້ວພັດລົດເພເຮົາວ່າມານີ້ ຄັນຈັກເພິ່ນແນວໃດ ຊິຖາມເພິ່ນຄັກໆ ກັນ ມັນໄກແດ່ ເຂົາເຈົ້າຂີ້ເງາະ. ຖາມເພິ່ນຄັກໆກ່ອນ ເພາະວ່າມັນໄດ້ໂຈະແລ້ວມັນກະເທີນເນາະ. ແມ່ນ. ມັນບໍ່ທັນລົງໂຕເດ້. ແມ່ນ ຄັນໄດ້ເຮັດແລ້ວກໍເຮັດເລີຍໆ ສະໝົກໃສ່ໃຈ. ຄັນເວົ້າອີ່ຫຼີຖາມເພິ່ນຈັບເຈືອກ່ອນ ຄັນວ່າເພິ່ນບໍ່ຢາກເຮັດ ເຮົາກໍຊິເອົາຊ່າງໃໝ່ມາເຮັດເນາະ. ເພາະວ່າບາງທີເຂົາເຈົ້າບໍ່ຢາກເຮັດຢູ່ ຫາກຄາເກງໃຈ ເຮົາບໍ່ກ້າເວົ້າກໍມີ. ແມ່ນ. ຖາມກ່ອນ ເພາະວ່ານັດມາຫຼາຍມື້ແລ້ວຍັງສະໝ້ອຍຢູ່ ເນາະ ເປັນທິດແລ້ວກັບມາ ຄານັ້ນຄານີ້ຢູ່ ອັນນີ້ກໍຕ້ອງຄຸຍເບິ່ງອີກທີໜຶ່ງເນາະ. ເພາະວ່າເຮົາກໍຢາກໃຫ້ງານເຮົາຄືບໜ້າໄປໄວໆຫັ້ນນະ. ມັນ ແມ່ນຄວາມ ຈັກໜ້ອຍຍາມຝົນມັນຊິຍາກ ບໍ່ແມ່ນຫຍັງດອກ. ຍາກ ໃຜກໍລົງໄຮ່ລົງນາ. ຄຸຍກັນມີຫຍັງກັນເນາະ. ເວົ້າກັນແລ້ວ ຄັນວ່າ ໂອ້ຍ ມັນຍາກເຮັດບໍ່ໄດ້ແລ້ວກໍບອກ ທາງນີ້ກໍຫາຜູ້ໃໝ່. ລໍຄອຍ ບໍ່ເຫັນຈັກເທື່ອເນາະ ໜ້າຊ່າງຄຳດີນີ້ກໍໄດ້ພໍມາແດ່. ບໍ່ເຫັນບໍ່? ບໍ່ເຫັນໜ້າເດ້. ຄິດຮອດລາວບໍ່? ອໍ ກໍຄິດຮອດແລ້ວເນາະ ໜ້າຊ່າງ. ເອີຍ ໄດ້ກໍໄດ້ ມີແຕ່ເຂົາຢອກໃສ່ ແລ້ວບໍ່ຄິດກໍໄດ້ຊະ. ເມຍລາວຕາຍແລ້ວໄດ໋ ບາດນີ້ລາວໂສດແລ້ວໄດ໋. ໂສດກໍຢ່າ ເລື່ອງລາວກໍເລື່ອງຂອງລາວ. ເອີຍ ຕູ້ແກ້ວກໍໄດ້ ຄິດຮອດແຕ່ຊ່າງຄຳດີນັ້ນບໍ່? ຄິດຮອດບໍ່ຜູ້ຊ່າງຫັ້ນແຫຼະ ນະ ເພິ່ນມາເຮັດເຮືອນໃຫ້ນ້ອງແຕເນາະ. ເວົ້າງ່າຍ ເຄີຍປາກ ເຄີຍຢູ່ນຳກັນເນາະ ພາເຂົ້າພານ້ຳກິນຮ່ວມດຽວຢູ່ ເຮັດຢູ່ເຮັດກິນໝໍ້ດຽວຢູ່. ຄິດຮອດແລ້ວບໍ່ເຫັນນະ. ໂດຍ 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 ຮອດໄປແບບນັ້ນ ໃນຖານະອ້າຍນ້ອງ ຮັກແພງກັນຫັ້ນນະ. ຮັກແພງແບ່ງປັນ ບໍ່ແມ່ນເນາະ ໄດ້ວ່າໃນຖານະແນວນັ້ນແນວນີ້ ອັນ ອຸ້ຍ ຄືຊຸມເຈົ້າຫຍອກຫັ້ນບໍ່? ຂ້ອຍ ເອີຍ ຂ້ອຍກໍຫຍອກຫຼິ້ນຈັ່ງຊັ້ນລະ ວ່າເຈົ້າ ຂ້ອຍບໍ່ຄິດດອກແນວນັ້ນ. ຄົນເຮົາຮັກແພງກັນແລ້ວມັນດີ. ເອົ້າ ມີແຕ່ວ່າຂ້ອຍຊິກັບກ່ອນເດີບາດນີ້. ເຈົ້າຊິກັບບໍ່? ແມ່ນ ມັນກໍສວາຍງາຍເພນແລ້ວ. ແມ່ນໆ ຂອບໃຈຫຼາຍໆເດີ. ໂດຍ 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 ໂດຍ. ພາຂ້ອຍໄປໂຮງໝໍ ໂຮງໝໍກໍໄດ້. ບໍ່ເປັນຫຍັງ ປ້າຜູ້ໃຫຍ່ເພິ່ນກໍໃຫ້ອັນຄ່າອັນ ຍົມຄ່າຢາ ເອື້ອຍ ອັນແມ່ກົງວາລີກັບເອື້ອຍໂກລີ ແລະຜູ້ໃຫຍ່ທີ່ເບິ່ງຄົນຈົນເນາະ. ແນວນັ້ນລະປ້າເອີຍ ບາດນີ້ ຊັ້ນກໍໄດ້ເດີ. ເອົາ ຢູ່ດີມີແຮງ. ໂຕ ບາດນີ້ ເອົ້າ ຕັດພາບມາຕັ້ງແຕ່ກັບຜົວເຮັດກິນ ທາງນີ້ບັດລຸຍ ເຕັງໄວ້ກ່ອນຫວາ ຄືບໍ່ນໍ ອັນນີ້ ເອົາບໍ່ເສື້ອແຂນຍາວນີ້? ໂອ້ ເບິ່ງກ່ອນ ຊິເອົາເນາະ ເພື່ອໃຫ້ລົງຕົວກັນບໍ່? ເພື່ອໃຫ້ລົງຕົວ. ໂອ້ ມັນງາມ ໄປເບິ່ງເຫັນໝົດແລ້ວເລີຍ. ເອົາ ບາດນີ້ພີ່ນ້ອງເອີຍ ຄລິບນີ້ກໍຊິຈົບຄລິບຊ່ຳນີ້ແຫຼະ ກັບກ່ອນບາດນີ້ ເຮົາກໍກັບຄືກັນບໍ່ ໄປ ເອົາ ໂອເຄ ກັບກ່ອນເດີນ້ອງ ບາດນີ້ ເອົາ ສະບາຍດີ ພໍ້ກັນໃໝ່ໂອກາດໜ້າ. ຊິມາຢູ່ບໍ່? ບໍ່ແລ້ວ ມັນຄ່ຳລະ ຄ່ຳແລ້ວ ບໍ່ໄດ້ມາແລ້ວບາດນີ້ ມື້ໃໝ່ມາຢູ່. ເຈົ້າຊິໄປໃສຕໍ່? ໄປວຽກຕໍ່ບໍ່? ເມືອ ເມືອເລີຍ. ເອີ ເມືອໄວແທ້. ນີ້ ມັນບໍ່ທັນໄດ້ລົງຄລິບ ຖ່າຍແລ້ວບໍ່ມີສັນຍານເນາະ. ເຮັດແນວໃດຈະຖ່າຍໄປຊື່ໆເດ້ນີ້ ບໍ່ໄດ້ລົງເລີຍ. ເອີ ເອົາ ຄ່ຳບໍ່ໄດ້ຂ້ອຍນະ. ໂດຍ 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 ເອົາ ບໍ່ມີສັນຍານກໍນັ່ງຢູ່ນີ້ແຫຼະ. ເຮັດໄດ້ຊະເນາະ ນັ່ງຖ້າມັນມາພຸ້ນແຫຼະ. ເອົາ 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 ລົງບໍ່? ກັບກ່ອນ ກັບກ່ອນ ບາດນີ້ ຖ້າເຈົ້າອັນ ດຳເນີນການ ດຳເນີນການບາດໃນທາງນີ້ເນາະ. ໂອເຄ ສະບາຍດີບ່າວຈ້ອຍ. ສະບາຍດີ.